ນັກມວຍພ້ອມແລ້ວໃນຕອນນີ້ ຂໍສຽງປະມືດັງໃຫ້ກັບນັກມວຍຄູ່ທີສອງໃນມຸມສີແດງ ເພັດປະກາຍຟ້າ ປປສ. ມາເຖິງເປັນທີ່ຮຽບຮ້ອຍສຳລັບນັກມວຍມຸມສີແດງ ເດັ່ນນະຄອນ ເພັດນະຄອນ. ຄະນະກຳມະການຕັດສິນຄູ່ນີ້ ອາຈານບຸນດຳ ນັກມວຍ ເປັນຄູ່ມວຍປ່ຽນຕຳແໜ່ງມາເປັນຄູ່ດຶງເຊືອກມື້ນີ້ນະ. ແຕ່ກ່ອນເປັນນັກມວຍເກົ່າ ສິງປ່ຽວ ອະດີດນັກມວຍທີມຊາດ ນັກມວຍດັງ ແຕ່ທັນສະໄໝນັກມວຍສິງປ່ຽວນີ້ຕີ ໂອ້ໂຫ ຫຼາຍຄົນຖາມວ່າເປັນຫຍັງສິງປ່ຽວຄືແລ່ນກາງແຂນໄດ້ ເພິ່ນວ່ານີ້ ໄກເກີນຮ້ອຍ ສິງປ່ຽວ. ເພິ່ນຖາມວ່າເພິ່ນເປັນຜີບໍ່ແມ່ນ ກ້າມເພິ່ນໃຫຍ່ ເມົາຍາມໃດແບກລົດສະບາຍແລ່ນ. ສຳລັບກຳມະການຕັດສິນໃນວັນນີ້ແມ່ນທ່ານ ສຸພະວັນ ແກ້ວບຸນດຳ ມີຄ້າຍມວຍເປັນຂອງຕົວເອງ ອາຈານ ສຸພະວັນ ແກ້ວບຸນດຳ ຂອງຄ້າຍມວຍ ສ ຊຽງສານຝັນ ບ້ານສຳເພັງ. ຄູ່ທີສອງ ມຸມແດງນີ້ກໍຄືທາງດ້ານ ມາຈາກຄ້າຍກະຊວງປ້ອງກັນຄວາມສະຫງົບ ເພັດປະກາຍຟ້າ ປປສ. ເພັດປະກາຍຟ້າ ມີຊື່ແຄ່ວ່າພອນຄຳ ຊນະ 10 ເສຍ 5 ໂອ້ ບໍ່ເຄີຍເສຍນະ ນຳມຸມແດງ ແລະ ຄູ່ທີສອງຄື ຮ້ອຍໂທ ແສງຈັນ ສີວົງສາ ເປັນມວຍເຂົ່າ ຊ້ອມຢູ່ຄ້າຍ ກົມກິລາ ປສ ສະໜາມມ້າເກົ່າ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງ. ປັດຈຸບັນຢູ່ບ້ານນາຄວາຍກາງ ເມືອງໄຊເສດຖາ ນະຄອນຫຼວງ. ຄວາມໃຝ່ຝັນຢາກເປັນແຊມລາຍການໃດໜຶ່ງ. ສຳລັບບັດມຸມສີແດງອາຟ້າ ມຸມຟ້າໄວຂຶ້ນແລ້ວ ກໍຄືທາງດ້ານ ມຸມຟ້າເປັນທາງເພັດນະຄອນ ເດັ່ນນະຄອນ ເພັດນະຄອນ ອາຍຸ 17 ປີ ອາຍຸ 16 ປີ ຂຶ້ນເວທີມາແລ້ວ 22 ຄັ້ງ ຊະນະ 17 ເສຍ 5 ຄັ້ງລ່າສຸດຖືວ່າຊະນະນັກມວຍຢູ່ທີ່ເດີ່ນພະທາດຫຼວງ. ປັດຈຸບັນເພິ່ນກໍເປັນນັກຮຽນຢູ່. ຄູຝຶກກໍຄືອາຈານສົມດີ ເທບດາວອນ ປັດຈຸບັນຝຶກຊ້ອມຢູ່ທີ່ບ້ານດົງມົງຄຸກ. ຄວາມໃຝ່ຝັນຢາກເປັນແຊມລາຍການໃດໜຶ່ງ ແລະ ຢາກຮັບໃຊ້ຊາດ. ຄວາມໃຝ່ຝັນຂໍໃຫ້ໄປເຖິງຈຸດໝາຍປາຍທາງເນາະ ສຳລັບນັກມວຍແຕ່ລະຄູ່. ອັນນີ້ກໍເປັນປະຫວັດຂອງນັກມວຍນະ ແຕ່ລະຄົນກໍມີຄວາມໃຝ່ຝັນ ແຕ່ຈະຮອດຄວາມໃຝ່ຝັນນັ້ນ ຕ້ອງຜ່ານບົດທົດສອບກັນກ່ອນ. ກໍຂອບໃຈເຄື່ອງດື່ມວາກັສເນາະ ເພິ່ນເອົາມາໃຫ້ສອງກະປ໋ອງ. ເຄື່ອງດື່ມວາກັສ ວັນນີ້ມາແຈກຟຣີບໍ່? ເປັນແບບຢ່າງທີ່ດີ. ເຈົ້າ ດີກວ່າວັນໃດແລ້ວບັດນີ້. ເອົາລະ ຄູ່ທີສອງ ຄູ່ທີສອງ ຍົກທີໜຶ່ງຈະເລີ່ມຕົ້ນນະ. ສີແດງເປັນເພັດປະກາຍຟ້າ ສີຟ້າເປັນເດັ່ນນະຄອນ. ກໍເປັນການເລີ່ມຕົ້ນຍົກທີສອງ ໄປຄູ່ສອງ ຍົກທີໜຶ່ງເລີ່ມແລ້ວ. ມຸມແດງກໍຄືທາງດ້ານເພັດປະກາຍຟ້າ ປກສ ສ່ວນມຸມຟ້າເດັ່ນນະຄອນ ເພັດນະຄອນ ພົບກັນໃນນ້ຳໜັກ 50 ກິໂລ. ຄູ່ນີ້ບໍ່ໄດ້ປຽບຄວາມສູງນະ ຫົວເທົ່າກັນ ຕ່າງແຕ່ຊົງຜົມ ຜູ້ໜຶ່ງຫົວນ້ອຍ ຜູ້ໜຶ່ງຜົມຍາວໜ້ອຍໜຶ່ງ. ຕັ້ງຫຼັກປັກຖານໃສ່ກັນຕັ້ງແຕ່ຍົກທີໜຶ່ງ. ເຕະດ້ວຍຊ້າຍທັກທາຍ ເພັດປະກາຍຟ້າ. ເອົາມາກ່ອນ ຕີວົງໃນບໍ່ໄດ້ ກຳມະການແຍກອອກມາ. ຖືວ່າແຂ່ງຂັນແຕ່ລະຄູ່ວ່າຫ້າຍົກເນາະ ຫ້າຍົກ ມວຍລາວຫ້າຍົກ. ປະກົບຄູ່ມວຍໂດຍອາຈານບົວເງິນ ສິດຄຳຄູນ ແລະ ອາຈານບຸນເພັງ ສິລິຫັດ ປະກົບຄູ່ມວຍ. ຈັດການແຂ່ງຂັນໂດຍສະໂມສອນສົ່ງເສີມມວຍອາຊີບ. ເອົາລະ ທັກທາຍກັນແທ້ ອາຈານເຊເປ້. ສົມ ປກສ ຍ່າງເຂົ້າຫາ ຫາຈັງຫວະ ປັບ ຍ່າງເຂົ້າຫາ ແຂ້ງຂວາ. ໃຜຊະນະໄດ້ຂັນລາງວັນຈາກຄ້າຍມວຍຕະຫຼາດຫ້ວຍຫົງນະ ມີຂັນລາງວັນເປັນເດີມພັນ. ສະໜັບສະໜູນໂດຍຜະລິດຕະພັນເຄື່ອງກິລາຊະວິນ. ບໍ່ມີໃຜຍອມໃຜ ແຕ່ດ້ວຍຊ້າຍ ປະກາຍຟ້າຈາກຄ້າຍ ປກສ. ວັນນີ້ຄະນະນຳຈາກຄ້າຍ ປກສ ເພິ່ນກໍມານັ່ງເບິ່ງແຕ່ຊ້າຍອີກໜຶ່ງບາດແລ້ວຖອຍ. ສ່ວນວ່າເດັ່ນນະຄອນຖືກໄປແລ້ວສອງແຮມຍັງເສີຍຢູ່ ສົງໄສຄືຊິແມ່ນກິນຢາຊາມາພີ່ນ້ອງ. ໂດດເຂົ້າຫາ ແທງເຂົ້າຂວາ ກອດແອວໄດ້ ໄລ່ແຂນໄລ່ຂາແບບນີ້ ຂີ່ໄປກ່ອນໄດ້ປຽບ ກຳມະການເອີ້ນອອກ. ອາຈານແສງຈັນ ລູກບ້ານດົງເທໂອ ມາເທຣນເນີ ມາເທຣນໂດຍສະເພາະເລີຍ ມາຝຶກມາສອນຢູ່ຂອບເວທີ. ເດັກຄ້າຍມວຍ ປກສ ມາຫຼາຍຄົນໝົດແຫຼະ. ມາເຖິງເວທີບໍ່ສົນໃຈນະ ຍົກທີໜຶ່ງ ເອົາລະ ເຂົ້າສູ່ໂຄ້ງສຸດທ້າຍ ຍົກທີໜຶ່ງກັນແລ້ວ ໂດດເຂົ້າແຂ້ງຊ້າຍ ກອດໄປກ່ອນ ຈັບໄປກ່ອນ ໄລ່ແຂນໄປກ່ອນ ແທງເຂົ້າຂວາ ດັນມາ ດັນມາ ແທງອອກໄປ ໝົດຍົກທີໜຶ່ງ. ຖືວ່າຜ່ານໄປຍົກທີໜຶ່ງ ສຳລັບມວຍຄູ່ສອງ ເປັນການພົບກັນລະຫວ່າງເພັດປະກາຍຟ້າ ພົບກັບເດັ່ນນະຄອນ ເພັດນະຄອນ ຍົກທີໜຶ່ງດ້ວຍ. ແລະ ສ່ວນຄູ່ສາມ ຈາກໃນຄູ່ສາມ ຊົນຊາດລາວ ສິງໂຕພາລຸງ ພົບກັບຊູຊາດ ຕະຫຼາດຫ້ວຍຫົງ. ເວທີມວຍ ແລະ ກະສູນຝຶກກິລາມວຍຕະຫຼາດຫ້ວຍຫົງເນາະ ຍິນດີຕ້ອນຮັບນັກກິລາທຸກໆຄົນທີ່ໄດ້ມາຝຶກຊ້ອມ ແລະ ກະຮ່ຳຮຽນສິລະປະການຕໍ່ສູ້ມວຍລາວເນາະ ເປີດສອນໂດຍມີອາຈານມວຍລາວທີ່ວ່າມີຄຸນນະພາບ ແລະ ກະມີປະສົບການເນາະ ທັງລູກສິດລູກຫາ ທັງພາຍໃນ ແລະ ຕ່າງປະເທດ ກໍເປັນຄົນລາວ ແລະ ເປັນຄົນຕ່າງຊາດກໍໄດ້ເນາະ ມາຝຶກມາຊ້ອມໄດ້ເນາະ. ເຊິ່ງວ່າໃນປັດຈຸບັນນີ້ພວກເຮົາກໍເຫັນນັກມວຍຈາກບ້ານເຮົາຫຼາຍຄົນເນາະ ໄປໂຊຝີໄມ້ລາຍມືຢູ່ທີ່ປະເທດເພື່ອນບ້ານ ແລ້ວກໍເປັນທີ່ນິຍົມກັນຫຼາຍຄົນພໍສົມຄວນໃນປັດຈຸບັນນີ້. ມາເບິ່ງວ່າອະນາຄົດຕໍ່ໄປຈະມີນັກມວຍໜ້າໃໝ່ເພີ່ມຂຶ້ນຫຼືບໍ່. ເພື່ອເປັນການສົ່ງເສີມມວຍລາວໃຫ້ກ້າວສູ່ລະດັບໂລກ ລະດັບຊາດເນາະ ຖືວ່າເປັນການເລີ່ມຕົ້ນທີ່ດີເນາະ ສຳລັບສະໜາມເວທີແຫ່ງນີ້ເນາະ ສະໜາມມວຍກິລາ ສະໜາມມວຍຕະຫຼາດຫ້ວຍຫົງເນາະ ຖືວ່າເປັນການເລີ່ມຕົ້ນທີ່ດີ ເພື່ອສົ່ງເສີມມວຍໃຫ້ມີຄຸນນະພາບເນາະ ເວທີມາດຕະຖານ ອາກາດເຢັນສະບາຍເນາະ ພວກເຮົາຖືວ່າມີພັດລົມຕິດຕັ້ງໄວ້ ອາກາດສະບາຍໆ ສະຖານທີ່ຈອດລົດກວ້າງຂວາງ ແລ້ວກະຫ້ອງນ້ຳສະອາດ ບ່ອນຢູ່ພັກພາອາໄສ ບ່ອນຢູ່ບ່ອນກິນ ຖືວ່າສະດວກສະບາຍເນາະ ເວທີມວຍຕະຫຼາດຫ້ວຍຫົງແຫ່ງນີ້ ຢ່າລືມເນາະ ພວກເຮົາຈະຈັດແຂ່ງຂັນທຸກວັນ ທຸກອາທິດໜຶ່ງສອງເທື່ອ ການແຂ່ງຂັນ. ໂອ້ໂຫ ເຂົ້າມາບໍ່ຫຼາຍເລື່ອງເລີຍເນາະ ສຳລັບທາງເດັ່ນນະຄອນ ກອດຄໍຕີເຂົ້າເລີຍ. ສ່ວນເຮົາເພັດປະກາຍຟ້າ ພະຍາຍາມແກ້ທາງບໍ່ໄດ້ ແທງສອກສັ້ນໆເຂົ້າໄປ. ດຽວເບິ່ງໜ້າກັນ ຕີຄິ້ວໃສ່ກັນມາ ໄດ້ເຂົ້າມາກາງເວທີເນາະ ວ່າກັນຈັ່ງໃດ ຍົກທີສອງ ຄູ່ທີສອງ ຂອງມວຍເປີດແລກແຫກໝານ ສະໜາມເວທີມວຍໃໝ່ຕະຫຼາດຫ້ວຍຫົງ. ກໍເປັນການເປີດຕົວຄັ້ງທຳອິດນະທ່ານຜູ້ຊົມ ແຕ່ວ່າຄັ້ງຕໍ່ໄປຕ້ອງມັນເດັດຂາດກວ່າເກົ່າ. ນີ້ຄືການເປີດຕົວສະໜາມມວຍໃໝ່ ຄູ່ສອງ ເປັນຝ່າຍເປີດເກມ ຍັງບໍ່ແຂ່ງ ອ້າວ ໂອ້ຍ ລົງຖືກລົງໂລດ ກອດໄວ້ຕອນນີ້. ເດັ່ນນະຄອນແທງເຂົ້າຂວາ ເພັດປະກາຍຟ້າ ພິກມາສອກສັ້ນເຂົ້າຕາຂອງເດັ່ນນະຄອນ ໂອ້ໂຫ. ໄອ້ເລື່ອງຂອງທາງດ້ານມຸມແດງນີ້ເນາະ ແສງຈັນ ລູກບ້ານດົງ ກັບນ້ອງໂອ ເພັດທ່າເຮືອ ເພິ່ນມາ ນ້ອງໂອ ເພັດທ່າເຮືອ. ນ້ອງໂອຊ່ວງນີ້ຍັງອຸດົມສົມບູນນະ ນ້ອງໂອ ເຫັນໄລຟ໌ສົດຕະຫຼອດເລີຍ ໂອ້ຍ ປັດຫົວເຂົ້າໄປ ເອົາລະ ເຂົ້າມາໜ້າບ້ານຕົວເອງ ອັນນີ້ເຮັດຈັ່ງໃດ? ແຂກເຂົ້າບ້ານແລ້ວ ເຊີນແຂກເຂົ້າເຮືອນເລີຍ ຕີດີບໍ່ຕີ ແຂກເຂົ້າຮ້ານແລ້ວອອກບໍ່ໄດ້ ນນີ້ທາງດ້ານເພັດນະຄອນ ນະຄອນຂຶ້ນເວທີ ມາຈາກຄ້າຍເພັດນະຄອນ ບ້ານດອນນົກຄຸກ ພົບກັບຄ້າຍກະຊວງ ປກສ ສະໜາມມ້າເກົ່າ ກົມກິລາ ປກສ. ຕັ້ງທ່າຢ່າງດີ. ໂອ້ ມັນເຂົ້າຊົມມວຍທຸກໄປ ບອກວ່າຮັບປະກັນຄວາມມັນຍົກສອງເທົ່ານັ້ນ ຍົກທີສອງເທົ່ານັ້ນ. ວາງແຂ້ງຊ້າຍ ຂວາ ໂອ້ ປັກສອກຂວາ ເພັດນະຄອນຕີ ເອົາ ເອົາຄືນ ເພັດປະກາຍຟ້າ ຕ່າງຝ່າຍຕ່າງຕີ ຕ່າງຝ່າຍຕ່າງອອກອາວຸດ. ເອົາລະ ຄວາມມັນເກີດຂຶ້ນເທິງເວທີແຫ່ງນີ້ແລ້ວ ວ່າເລີຍເຂົ້າໄປໂດນແຂ້ງຊ້າຍ ແທງເຂົ້າໄປຕີເຂົ້າຂວາ ຕີ ຕີພາດ ເດັກເສື້ອຟ້າ ປະມານນີ້ ກຳມະການແຍກກ່ອນ ຍົກທີສອງແລ້ວ ປັບຍົກທີສອງ. ຜ່ານໄປສອງຍົກ ວ່າຍັງກ້ຳກຶ່ງໃກ້ຄຽງກັນຢູ່ເນາະ ວ່າສະໜາມເວທີມວຍຕະຫຼາດດົງຫົງ ພວກເປີດໃໝ່ມື້ນີ້ ຖືວ່າໄດ້ຮັບການຕ້ອນຮັບຮັບສູ້ເປັນຢ່າງດີຈາກທາງແຟນມວຍ ຖືວ່າແໜ້ນໜາສົມຄວນເນາະ. ບາງທ່ານອາດຈະບໍ່ຮູ້ວ່າເປີດໂຕມື້ນີ້ເນາະ ເຊື່ອວ່າໃນໄຟຕໍ່ໄປເນາະ ຫຼາຍໆທ່ານບອກຕໍ່ໄປເດີເນາະ ເວທີມວຍຕະຫຼາດດົງຫົງກໍເປີດແລ້ວເນາະ. ບໍລິຫານງານໂດຍທ່ານ ວັນນະເດດ ແກ້ວວິຄຳ ປະທານສະໂມສອນສົ່ງເສີມມວຍອາຊີບນະຄອນຫຼວງ ວ່າການແຂ່ງຂັນຕາມແຜນຕາມໂປຣແກຣມນີ້ ອາທິດໜຶ່ງພວກເຮົາຈະເປີດສອງຄັ້ງນະ ສອງໄຟ ແລ້ວກະໄດ້ຮັບການສະໜັບສະໜູນຈາກຫຼາຍທ່ານນະ ທີ່ໄດ້ຈັດເວທີນີ້ຂຶ້ນມາ ເພື່ອຈຸດປະສົງຫຼັກກໍເພື່ອເຮັດໃຫ້ເຍົາວະຊົນລາວ ເຮັດໃຫ້ຊາວໜຸ່ມລາວຫັນມາຫຼິ້ນກິລາ ໂດຍສະເພາະກິລາປະຈຳຊາດລາວ ກໍຄືກິລາມວຍລາວເນາະ ກິລາມວຍລາວໃຫ້ຄຽງຄູ່ຢູ່ກັບສັງຄົມລາວຕະຫຼອດໄປ ວ່າເປັນການເລີ່ມຕົ້ນທີ່ດີຂອງເວທີແຫ່ງນີ້ເນາະ ເພື່ອສົ່ງເສີມມວຍລາວ ແລະ ເພື່ອສ້າງນັກກິລາປ້ອນທີມຊາດລາວໃຫ້ກ້າວໄປສູ່ລະດັບສາກົນ ໃຫ້ທຽບເທົ່າກັບສາກົນສຳລັບມວຍລາວເນາະ ວ່າເປັນການເລີ່ມຕົ້ນທີ່ດີ ເປັນນິມິດໝາຍທີ່ດີ ເປັນການສົ່ງເສີມ ແລະ ພັດທະນາກິລາມວຍລາວໃຫ້ສືບທອດຕໍ່ໄປເນາະ ໃຫ້ມວຍລາວຄຽງຄູ່ຢູ່ກັບສັງຄົມລາວຕະຫຼອດໄປ. ແລະ ສຳລັບເວທີແຫ່ງນີ້ກໍຍັງມີການຮັບເອົານັກມວຍທີ່ຈະມາຝຶກຊ້ອມຝຶກສອນເນາະ ມາຝຶກຊ້ອມ ຮັບເອົາທັງນັກມວຍ ທັງຜູ້ຊົມ ທ່ານໃດຢາກມາອອກກຳລັງກາຍເນາະ ຢາກມາຮຽນມວຍມາໄດ້ເນາະ ຢູ່ທີ່ເວທີແຫ່ງນີ້ ທັງຕ່າງຊາດ ແລະ ຄົນລາວມາໄດ້. ຍົກທີສາມ ຍົກທີສາມແລ້ວ ໂອ້ ຕີເຂົ້າ ເພັດປະກາຍຟ້ານີ້ຕາມປະຫວັດນີ້ບໍ່ເຄີຍເສຍໃຜ 15 ຄັ້ງນະ ບໍ່ເຄີຍເສຍ ຊະນະມາຕະຫຼອດ 15 ຄັ້ງ ຊະນະຄະແນນ 13 ຊະນະນັອກສອງ. ສ່ວນທາງດ້ານບຸນຟ້າ ບຸນຟ້າ ແຂ່ງຂັນ 22 ຄັ້ງ ຊະນະ 17 ເສຍຫ້າ. ເບິ່ງເອົາມື້ນີ້ເຈີກັນເປັນຈັ່ງໃດ? ສະຖິຕິ ສະຖິຕິປານນີ້ກໍຜູ້ໄວ້ຕົ້ນລະດູການຍັງບໍ່ເສຍໃຫ້ຜູ້ໃດເທື່ອ. ຈັງຫວະນີ້ຍ່າງເຂົ້າໄປຫາ ວາງແຂ້ງ ໂອ້ຍ ແຂ້ງຊ້າຍ ດອກນີ້ພະຍາຍາມຕີເຂົ້າຂວາ ເຂົ້າຂວາ ໃຫ້ເຂົ້າ ເຂົ້າ ບໍ່ມີນິດດີ ມວຍຄູ່ນີ້ບໍ່ມັກນິດດີ. ຕີ ອັນນີ້ ຕີ ໂອ້ ເຂົ້າສອງດອກ ເພັດປະກາຍຟ້າ ວ່າຈັ່ງໃດ ເພັດນະຄອນ ເພັດນະຄອນ. ເອົາລະ ເພັດນະຄອນເລີ່ມແຜ່ວປາຍຫຼືບໍ່ຕອນນີ້? ເພັດປະກາຍຟ້າລັວເລີຍ ເຂົ້າມາຕິດມຸມ ເພັດນະຄອນກອດໄວ້ກ່ອນ ຫັກແທງກັນໄວ້ຕອນນີ້ນະ ເລີ່ມຫາຍໃຈບໍ່ຄ່ອຍຮອດແລ້ວ. ເຕະຫຼຸດອອກໄປ ເພັດປະກາຍຟ້າແຂ້ງຊ້າຍ ເພັດປະກາຍຟ້າເລີ່ມຄຶກເລີ່ມຄັກ ເຂົ້າໄປ ຟັນສອກ ໂອ້ ຟັນສອກຂວາ ສອງສອກເຕັມ ໆ ສອກມາແລກເຂົ້າ ເພັດນະຄອນເອົາສອກມາແລກເຂົ້າ ເອົາສອກມາແກ້ເຂົ້າ ວ່າກັນໄປ ຕີກັນຢູ່ໃນ ຕັ້ງຮັບ ຮັບສູ້ກັນຢູ່ທີ່ກາງເວທີ. ໃຜດີໃຜຢູ່ ແຂ້ງຊ້າຍຂອງທາງດ້ານເພັດປະກາຍຟ້າ ເດັ່ນນະຄອນຍັດເຂົ້າຫາ ເດັ່ນນະຄອນຫາຈັງຫວະຢູ່. ຫ້າຍົກເຮັດໄດ້ດີ ສຳລັບເພັດການນະຄອນ ຫ້າຍົກເຮັດໄດ້ດີ ຕົ້ນຍົກເປັນຂອງທາງດ້ານເພັດປະກາຍຟ້າ ປາຍຍົກເປັນຂອງເພັດນະຄອນ ເບິດຍົກສາມ ໂອ້ໂຫ ເຊື່ອວ່າເກມຄູ່ຍົກສີ່ຕ້ອງມັນກວ່າເກົ່າ ທ່ານຜູ້ຊົມ. ອາຈານສົມດີຖືວ່າ ໂອ້ ບໍ່ຊ້ຳໃນຮອບຊ້າ ຂວາ ຂວາ ອາຈານສົມດີຄືຟູດເທຣນເນີຂອງທາງເດັ່ນນະຄອນ. ເບິ່ງວ່າໃນໄລຍະໃຫ້ນ້ຳນີ້ ຄູຝຶກຈະຕິວ ຄູຝຶກຈະສອນອັນໃດ? ນັກມວຍທັງຄູ່ຜ່ານໄປສາມຍົກ ໂອ້ ຖືວ່າຍັງໃກ້ຄຽງກັນ. ຫຼັງຈາກຈົບມວຍຢູ່ທີ່ສະໜາມກິລາແຫ່ງນີ້ເນາະ ກັບບ້ານກັບຊ່ອງ ຢ່າລືມເປີດໂທລະພາບພາສາຕາ ເບິ່ງມວຍຕາເສື້ອເດີ ມວຍຕາເສື້ອ ຖ່າຍທອດສົດຢູ່ທີ່ໂທລະພາບພາສາຕາ 19 ໂມງ 20 ນາທີ ມວຍຕາເສື້ອ. ອັນນີ້ເປັນການປະກາດເປີດໂຕສະໂມສອນສົ່ງເສີມມວຍອາຊີບ ແລະ ທັງເປັນການເປີດສະໜາມກິລາມວຍຕະຫຼາດຫົວຫົງໃໝ່ເນາະ ໃນລາຍການມວຍສືບສານຕຳນານມວຍລາວ. ມື້ນີ້ຖືວ່າມີຫົກຄູ່ດ້ວຍກັນເນາະ ຜ່ານໄປຄູ່ທີສອງ ຖືວ່າຍັງຜ່ານໄປພຽງຍົກສາມເນາະ ອີກສອງຍົກ. ໃຫ້ລ້ຽງ ລ້ຽງ ຢ່າໃຫ້ນ້ຳປຽກຫຼາຍເນາະ ບ່ອນໃຫ້ນ້ຳ ມຸມປາກ ຢ່າໃຫ້ນ້ຳປຽກຫຼາຍ ເຫັນວ່າພື້ນສະໜາມໃໝ່ ອາດຈະໃຊ້ນ້ຳປຽກຫຼາຍ. ເວທີມາດຕະຖານເນາະ ສຳລັບເວທີມວຍຕະຫຼາດຫ້ວຍຫົງ ອາກາດເຢັນສະບາຍເນາະ ມີພັດລົມເຢັນສະບາຍສະບາຍ ບ່ອນນັ່ງກວ້າງຂວາງ. ຍົກສີ່ ຍັງເປັນຝ່າຍຍ່າງມາຫາສຳລັບທາງດ້ານເພັດປະກາຍຟ້າ ວອງແທງຊ້າຍ ໂອ້ ຂວາເດີ ໂອ້ ເຂົ້າຂວາ ເຂົ້າຂວາ ເພັດປະກາຍຟ້າ. ເພັດນະຄອນ ໂອ້ ຫັກຄໍລົງ ສະຖານເພັດປະກາຍຟ້າ ເພັດປະກາຍຟ້າ ຍັງບໍ່ເຂົ້າ ໂອ້ ຕອນນີ້ເຂົ້າ ເພັດນະຄອນ. ເດີນທາງມາຮອດຍົກທີສີ່ແລ້ວ ເກມເລີ່ມດຸເດັດເຜັດມັນຢູ່ແລ້ວຕອນນີ້ ອ້າຍລ້ຽງເພັດປະກາຍຟ້າບອກໃຫ້ເດີນ ເດີນ ເດີນແລ້ວ ແລະຂາມັນບໍ່ໄປຢູ່ແລ້ວເອີຍ ຢາກໃສ່ບວກແຂ່ງກັນ ແທງຂວາເຂົ້າໄປ ເພັດປະກາຍຟ້າ ເພັດນະຄອນ ມັດຫົວເຂົ້າໄປ ໂອ້ຍ ສອງສອກ ເອົາແລ້ວ ຕອນນີ້ເມົາ ເມົາມັດຫຼືບໍ່ ຫຼືວ່າເມົາສອກ ຖອນໄວ້ ເອົາດາບດຶງອອກມາ ໂອ້ ຍົກສາມເປັນສີແດງ ຍົກສີ່ເປັນສີຟ້າຫຼືບໍ່ຕອນນີ້ ກອດໄວ້ ກອດໄວ້ ເອົາລະ ອ້າຍລ້ຽງກັນ ຢູ່ບໍ່ເປັນອ້າຍລ້ຽງກັນນີ້ ຢ່າເຂົ້າຫາເພັດປະກາຍຟ້າ ເພັດນະຄອນແທງເຂົ້າ ກອດກັນໄວ້ ກອດກັນໄວ້ ຕີ ເອກເສືອມາຕີເຂົ້າຊ້າຍ ຖ້າວ່າຄູ່ນີ້ແມ່ນໃຜຊະນະ ຈະໄດ້ຂັນລາງວັນໄປຄອງນະ ຂັນລາງວັນຈາກທະວິນ ເລື່ອງກິລາມວຍທີ່ຮອດທະວິນ ມອບໃຫ້ເລີຍ. ໂອ້ຍ ຟັນສອກຂວາເຂົ້າໄປ ກັບມາຕີ ສຽບເຂົ້າເຂົ້າໄປ ຕີເຂົ້າຂວາ ເພັດປະກາຍຟ້າຕີເຂົ້າຊ້າຍ ໂອ້ ໄດ້ຄົນລະເຂົ້າ ອາຈານເຊຟເບ້ໄດ້ຄົນລະເຂົ້າ. ເອົາລະ ເອົາລະ ເປັນໃດມື້ນີ້ ແດງຫຼືຟ້າທີ່ຈະເຂົ້າປ້າຍ ແດງຫຼືຟ້າທີ່ວ່າເຂົ້າວິນ ໂອ້ ອອກຈາກທີ່ປາສອກຊ້າຍອີກ ເພັດປະກາຍຟ້າ ພົບກັບເພັດນະຄອນ ເພັດນະຄອນ ເພັດປະກາຍຟ້າຕີ ເພັດນະຄອນ ເອົາ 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 ໂອ້ ສັບສີຄົນບາດເຈັບ ເອົາລະ ໂດນແລ້ວ ເຂົ້າສູ່ທ້າຍຍົກແລ້ວ ທ້າຍຍົກແລ້ວ ສຽງກ້ອງ ສຽງກອງເລັກ ອ້າຍລ້ຽງ ເປັນອ້າຍລ້ຽງ ນັກມວຍຫາຍໃຈປາແລ້ວຕອນນີ້ ກອດມາຕີ ຕີ ຕີ ແທງຄົນລະເຂົ້າ ໄປ ໄປສອງເຂົ້າ ໂອ້ ຍົກສີ່ ທ້າຍຍົກເປັນຈັ່ງໃດ? ກ້ຄຽງ. ວ່າຈັ່ງໃດເນາະ ວ່າຈັ່ງໃດ ມວຍຄູ່ນີ້ມັນບໍ່? ຄັນມັນຂໍສຽງດັງໆນະເວີຍ. ຜູ້ຊົມກອງເຊຍຖືວ່າມາຫຼາຍເນາະ ນອກຈາກການນຳຂັ້ນສູງຂອງນະຄອນຫຼວງແລ້ວ ຖືວ່າຜູ້ຊົມກອງເຊຍກໍມາຫຼາຍນະ. ມື້ນີ້ອາຈານ ພິເສດເພິ່ນມາຢູ່ນີ້ ໃຫ້ກຽດມາຕິດຕາມຊົມ ທ່ານບຸນຕາ ເທບພະວົງ. ຕອນນີ້ເພິ່ນກຳລັງໄລຟ໌ສົດຢູ່. ທ່ານບຸນຕາ ເທບພະວົງ ເຈົ້າ ຮອງເລຂາຄະນະບໍລິຫານສະຫະພັນປະຊາຊົນລາວ ເພິ່ນມາມື້ນີ້ ທ່ານບຸນຕາ ເທບພະວົງ ນັກກິລາ ມາພ້ອມນ້ອງຊາຍເພິ່ນ. ທ່ານບຸນຕາ ເທບພະວົງ ຂໍສຽງຕົບມືໃຫ້ທ່ານບຸນຕາ ເທບພະວົງແດ່ ຂໍສຽງຊົມເຊີຍເນາະ ເຊີນເພິ່ນມາທາງກິລາເປັນພິເສດ. ເຈົ້າ ເມື່ອກ່ອນເພິ່ນກໍເປັນຄົນຢູ່ໃນວົງການກິລາ ໂດຍສະເພາະຜັກດັນກິລາຂອງນະຄອນຫຼວງ ໃຫ້ປະສົບຜົນສຳເລັດຫຼາຍປະເພດກິລາ. ອະດີດຮອງພະແນກສຶກສາກິລານະຄອນຫຼວງ. ເຈົ້າ ໃນຫັ້ນ ບໍລິຫານງານສະໜຸກປະຕິວັດລາວ ສຳລັບທ່ານບຸນຕາ ເທບພະວົງ. ເອົາ ວ່າກັນຕໍ່ສຳລັບຍົກສຸດທ້າຍ ມວຍຄູ່ທີສອງ. ຄູ່ນີ້ຜູ້ໃດຊະນະຈະໄດ້ຂັນລາງວັນເນາະ ທັງຜະລິດຕະພັນເຄື່ອງກິລາມວຍຍີ່ຫໍ້ທະວິນນີ້ ເພິ່ນຈະມອບໃຫ້ແລ້ວ ຜູ້ໃດຊະນະຮັບຂັນລາງວັນໄປທັນທີ. ເປັນຂັນເປີດແລກແຮກມາໃນການນຳໃຊ້ຕະຫຼາດຫ້ວຍຫົງ. ຍົກສຸດທ້າຍ 3 ນາທີ ບໍ່ມີການຕໍ່ເວລາ 3 ນາທີ ບໍ່ມີເວລາພິເສດ. ຕ້ອງມາເປັນໃຜ ຕ້ອງຍົກມາແຮງ ຕ້ອງຍົກມາດີ. ຍົກສຸດທ້າຍ ໃສ່ໄປ ໃສ່ໄປ ອອກໄປ ອອກໄປ ດີ ດີ ໂອ້ຍ ຄືວ່າຕີເກີນຄ່າໂຕແທ້ເດ້ຄູ່ນີ້ ມາກ່ອນເດ້ ເພັດປະກາຍຟ້າ ບໍ່ສົນວ່າຍົກສຸດທ້າຍ ຈະເຂົ້າຫາ ເດັກນະຄອນເປີດເຂົ້າ ບັງຊ້າຍເຂົ້າໄປ ເອົາຄືນ ບານໜ້າ ໂອ້ຍ ເຄຍຂາ ເຄຍຂາ ຍົກທີສອງ ຟັນສອກເຂົ້າໄປ ເຕະຄືນ ອ້າວ ເຈົ້າວ່າຄ່ອຍໄປ ຄ່ອຍກໍໄປຄືກັນ. ຢ່າເອົາໃສ່ ຜູ້ນີ້ໄດ້ວັດ ຜູ້ນີ້ໄດ້ເຂົ້າ ຍິງເຊືອກເຂົ້າມາ ກຳມະການຈັບກົ້ນດຶງປາກແຍກອອກໄປ. ຕາມເວທີໂຕນີ້ ເດັກນະຄອນຍ່າງເຂົ້າຫາແລ້ວ ເພັດປະກາຍຟ້າ ຈັບເຂົ້າ ຕີເຂົ້າ ຕີເຂົ້າ ເຂົ້າຫົວ ມວຍເຂົ້າ ອາຈານແສງໄຊ ກໍມາໂດນສັ່ງໃຫ້ເຂົ້າຢ່າງດຽວ. ກິນຕົວໃດເຂົ້າ ເຂົ້າຕົວໃດແນ່ນອນ ນີ້ ຍົກສຸດທ້າຍ ເອົາ ໄອ້ເລື່ອງສັ່ງໃຫ້ເຂົ້າ ເດັກນະຄອນ ໄວໆ ໄວໆ ເດັກນະຄອນ ວາງແຂ້ງ ໂອ້ໂຫ ວາງແຂ້ງຊ້າຍ ໂອ້ໂຫ ວ່າຈັ່ງໃດ ວ່າຈັ່ງໃດ ວ່າຈັ່ງໃດ. ຕ່າງຝ່າຍຕ່າງພໍໃຈກັບຜົນງານຕົນເອງ ແນ່ນອນເນາະ ຈາກຕອນນີ້ໄປເປັນລະບົບສາມັກຄີພີ່ນ້ອງ. ຕ່າງຝ່າຍຕ່າງບໍ່ເຂົ້າ ຕ້ອງມີຝ່າຍໃດຝ່າຍໜຶ່ງຄິດໆ ບໍ່ເຂົ້າຄິດໆ ຜູ້ໃດຈະຄິດໆ ຄິດຖືກ ອາຈານສຸພະວັນ ເກັບດຳ ຈັບມາຕີກັນອີກໄໝ? ເອົາອີກໜຶ່ງຊຸດ ຂໍອີກໜຶ່ງຊຸດສຳລັບ. ໂອ້ ແຕ່ລະຄົນແຕ່ລະຝ່າຍ ອ້າຍລ້ຽງກໍບອກວ່າພໍໃຈ. ອ້າຍລ້ຽງທັງສອງຄົນບໍ່ໃຫ້ເຂົ້າແລ້ວ ອາຈານສົມດີກໍບໍ່ໃຫ້ເຂົ້າ ອາຈານສາຍຈັນກໍບໍ່ໃຫ້ເຂົ້າ ເບິດຍົກສຸດທ້າຍ. ຖ້າເບິ່ງວ່າກຳມະການຈະຍົກມືໃຫ້ນັກມວຍໃນມຸມສີໃດ ຈະເປັນແດງ ຫຼືວ່າຈະເປັນສີຟ້າ ຕ້ອງມາລຸ້ນກັນເນາະ. ຖ້າຫາກວ່າຊະນະ ນັກມວຍຢ່າຟ້າວລົງຈາກເວທີເນາະ ຈະມອບຂັນຊະນະເລີດໃນການແຂ່ງຂັນໃຫ້ກັບນັກມວຍທີ່ໄດ້ຊະນະ. ເອົາ ນັ່ງລວບລວມຄະແນນ ອາຈານອອກທີ່ມຸມໃດ ອາຈານສົມພະວັນ ແກ້ວ ໃຫ້ຄະແນນໃບທີສາມ ໃບທີສາມ ອອກທີ່ມຸມໃດ. ໂອ້ ຄູ່ຂີ້ສູສີ.